ອິດສາປະເທດລາວ ປະເທດລາວມີແຕ່ຊັບພະຍາກອນອຸດົມສົມບູນ. ໂອ້ ຄືຊິພູມໃຈແຮງເນາະ. ເບິ່ງຄລິບນີ້. ຍິ່ງໄປກວ່ານັ້ນ ຍັງມີການເຈດຕະນາລັກລອບອີກເດ້ ຂຸດຄົ້ນແຮ່ຄຳຕົກຂ້ອນຫຍັງຕ່າງໆໄປຂາຍ. ແຕ່ໃນນີ້ ຂ້າພະເຈົ້າກໍບໍ່ເຫັນວ່າ ໃນກໍລະນີດັ່ງກ່າວນີ້ ຈະໄດ້ດຳເນີນການທາງກົດໝາຍຕໍ່ບໍລິສັດ, ບຸກຄົນ, ນິຕິບຸກຄົນ ຫຼື ຜູ້ມີສ່ວນກ່ຽວຂ້ອງໃນທາງກົດໝາຍແຕ່ປະການໃດ. ແຕ່ປະຊາຊົນລັກຄວາຍລັກງົວກັນ ເຮົາຍັງຈັບດຳເນີນຄະດີນະ, ແຕ່ລັກລອບເອົາຊັບສົມບັດຂອງປະເທດຊາດບ້ານເມືອງໄປນີ້ ພາກັນເສີຍ. ເປີດແລ້ວບໍ່? ເປີດໂລກະທັດແລ້ວບໍ່? ຊັບພະຍາກອນຫຼາຍນີ້ ແອດມິນນີ້ບໍ່ໄດ້ມາອິດສາປະເທດລາວແຕ່ຢ່າງໃດນະ, ແອດມິນສົມເພດເນາະ. ດຽວຕໍ່ໄປມັນຊິບໍ່ມີຊັບສົມບັດໃຫ້ລູກໃຫ້ຫຼານ ໃນອະນາຄົດຊິບໍ່ມີເລີຍ. ແລ້ວຄັນບໍ່ມີຊັບສົມບັດແລ້ວນີ້ ຊິຢູ່ຈັ່ງໃດເນາະ? ຄືຄົນກຸ່ມໜຶ່ງໃນປະເທດນີ້ ນັກການເມືອງທ້ອງຖິ່ນບາງແຂວງບາງເມືອງນີ້ ລັກຂາຍຊັບສົມບັດຂອງຊາດ ແລ້ວກໍເອົາເງິນເຂົ້າຖົງຕົວເອງ ຜ່ານການໂຄງການທົດລອງຂຸດຄົ້ນແຮ່ຄຳຕົກຂ້ອນ. ມີປະກາດແບບດຽວກັບໝາຍເລກທີ 15/ນຍ ໄດ້ຫ້າມປະກາດຕັດໄມ້ທຳລາຍປ່າ ກໍຍັງມີຢູ່ຄືເກົ່າ ກໍເຫັນຢູ່ຄືເກົ່າ. ສະແດງວ່າພວກນັກການເມືອງທີ່ມີອິດທິພົນໃນທ້ອງຖິ່ນນັ້ນໆນະ ມັນລັກຂາຍເອົາເງິນເຂົ້າຖົງຕົວເອງເນາະ. ຕະຫຼອດ 40-50 ປີທີ່ຜ່ານມາເນີ້ຍເນາະ ເງິນເຫຼົ່ານີ້ນີ້ຖືກເອົາເຂົ້າໄປຢູ່ໃນຖົງຂອງການນຳທ້ອງຖິ່ນເນາະ, ເບິດວາລະອອກໄປ ແລ້ວກໍມີຄົນເຂົ້າມາໃໝ່ ແລ້ວກໍຄົນຄືພວກສູນີ້ແຫຼະ ຕາມໄປຊົມເຊີຍ ໂອ້ຍ ພັກລັດຕະຫຼາດສ່ອງໃສ ປະເທດເສຍຫາຍນີ້ກໍຍ້ອນພວກສູນີ້ແຫຼະສະໜັບສະໜູນເນາະ. ບໍ່ມີເງິນມາບໍລິຫານ ບໍ່ມີເງິນມາສ້ອມແປງ ກໍຍ້ອນພວກສູນີ້ແຫຼະສະໜັບສະໜູນຢູ່ຕອນນີ້ນະ. ພວກມຶງຈື່ໄວ້ ພວກມຶງຄືໂຕກາລະກິນີຂອງຊາດບ້ານເມືອງ ສະໜັບສະໜູນການໂກງຊາດບ້ານເມືອງເນາະ ຈົນເຮັດໃຫ້ປະເທດນີ້ເປັນໜີ້ເປັນສິນ ເງິນບໍ່ເຂົ້າລັດເນາະ ແລ້ວກໍມາຂູດຮີດພາສີນຳຄ່ານ້ຳຄ່າໄຟ ແລ້ວພວກມຶງກໍໄດ້ຄ່ານ້ຳຄ່າໄຟແພງຂຶ້ນ. ມຶງພູມໃຈບໍ່ຮະ? ກູບໍ່ໄດ້ອິດສາພວກສູດອກເນາະ ກູສົມເພດພວກສູດຽວນີ້. ພວກມຶງນະ ມື້ໃດຊິສະໝອງມຶງແບບສະຫຼາດຂຶ້ນກວ່ານີ້ເນາະ ກໍສົມຊື່ມະນຸດຖ້ຳຫັ້ນແຫຼະ ພວກສູນະ ພວກໂຕກາລະກິນີຂອງຊາດ ຈື່ໄວ້.